ສະບາຍດີທ່ານຜູ້ຊົມທີ່ເຄົາລົບ, ກັບມາພົບກັນອີກແລ້ວກັບໜຸ່ມປາແດກຫວານ ຄົນທີ່ໜ້າຮັກທີ່ສຸດໃນສວນແຫ່ງນີ້. ມື້ນີ້ຂ້າພະເຈົ້າໄດ້ນຳພາທ່ານຜູ້ຊົມມາພົບກັບກິດຈະກຳໃໝ່ເນາະ, ນັ້ນກໍຄືປຸ໋ຍຊີວະພາບນັ້ນເອງເນາະ. ນີ້ກໍຄືປຸ໋ຍຊີວະພາບທີ່ພວກເຮົາໄດ້ເຮັດກັນເອງມາເນາະ ເຈົ້າ, ຈາກເສດພືດຕ່າງໆ ແລ້ວກໍເອົາມາໃສ່ໃນຖັງ. ເຈົ້າ, ເມື່ອໄດ້ນ້ຳມາແລ້ວ ເຮົາກໍມາໃສ່ກັບຕົ້ນພືດທີ່ເຮົາຢາກໄດ້ເນາະ. ນັ້ນ ໃນມື້ນີ້ກໍຄືເຮົາມາໃສ່ກັບຕົ້ນໝາກພິກເນາະ. ທ່ານຜູ້ຊົມຊິເຫັນເນາະ ທັງໃຫຍ່ທັງຍາວ ຕົ້ນໝາກເຜັດເປັນຕາກິນຫຼາຍ. ເຈົ້າ, ຕອນນີ້ເຮົາກໍມາເບິ່ງເນາະ ວິທີການຫົດນ້ຳປຸ໋ຍເນາະ ນ້ຳຝົນເນາະ. ເຈົ້າ, ສະບາຍດີ. ກຳລັງເຮັດຫຍັງເນາະຕອນນີ້? ກຳລັງສຶກສາຫົດ. ເຈົ້າ, ຕອນນີ້ກຳລັງຫົດນ້ຳຝົນ ຝົນຊີວະພາບເນາະ, ນ້ຳຊີວະພາບນັ້ນເອງ, ນ້ຳສະກັດຊີວະພາບ. ເຈົ້າ, ແລະທ່ານຜູ້ຊົມຊິເຫັນເນາະ ຕົ້ນພືດຂອງພວກເຮົາໃຫຍ່ຍາວງາມ. ເຈົ້າ, ແລະໝາກກະດົກອີກ ເປັນທີ່ຕ້ອງຕາຂອງຕະຫຼາດຫຼາຍ. ແລະນີ້ກໍຄືເຫດການທີ່ຂ້າພະເຈົ້າມາໄດ້ລົງມາຝຶກງານໃນສະຖານທີ່ນີ້ເນາະ, ເພາະວ່າເປັນບ່ອນທີ່ເຮັດໃຫ້ເຮົາຮູ້ຈັກວິທີການປູກ, ຮູ້ຈັກວິທີການນຳໃຊ້ ແລະກະຮູ້ຈັກການເຮັດຜົນຜະລິດເນາະ. ແລະນີ້ກໍຄືຄລິບທີ່ຂ້າພະເຈົ້າພູມໃຈທີ່ສຸດທີ່ໄດ້ມາລົງຝຶກງານໃນບ່ອນນີ້. ສຳລັບມື້ນີ້ຂ້າພະເຈົ້າຂໍກ່າວຄຳວ່າ ສະບາຍດີ.